ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດພິທີປາຖະກະຖາຫວນຄືນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນເສຍອົງຄະ ແລະ ສະຫຼະຊີວິດເພື່ອປະເທດຊາດຄົບຮອບ 69 ປີ. ໃນວັນທີ 25 ມີນາ 2015 ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ, ວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອຊາດຄົບຮອບ 69 ປີ. ໃຫ້ກຽດປາຖະກະຖາໂດຍທ່ານ ທອງສະຫວັດ ໄຂຄຳພິທູນ ພະນັກງານອາວຸໂສປະຕິວັດ, ອະດີດກຳມະການສູນກາງພັກ, ອະດີດເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 1. ເຂົ້າຮ່ວມມີທ່ານ ດຣ. ວິໄລວົງ ບຸດດາຄຳ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາຄະນະພັກ, ຄະນະເລຂາທິການ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະກົມ, ອົງການທຽບເທົ່າອ້ອມຂ້າງສູນກາງ, ພ້ອມດ້ວຍພະນັກງານສະມາຊິກຊາວໜຸ່ມເຂົ້າຮ່ວມ. ການປາຖະກະຖາໃນຄັ້ງນີ້ ເພື່ອແນໃສ່ເຮັດໃຫ້ຄະນະພັກ, ຄະນະຊາວໜຸ່ມ, ພະນັກງານສະມາຊິກຊາວໜຸ່ມ ໄດ້ຮັບຮູ້ ແລະ ເຂົ້າໃຈແຈ້ງກ່ຽວກັບມູນເຊື້ອການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທີ່ເສຍສະຫຼະເລືອດເນື້ອເພື່ອປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຈົນເຖິງປັດຈຸບັນ. ທັງນີ້ກໍເພື່ອເປັນການປຸກລະດົມແນວຄິດ, ປູກຈິດສຳນຶກໃຫ້ແກ່ສະມາຊິກພັກ, ພະນັກງານ, ສະມາຊິກຊາວໜຸ່ມ ໃຫ້ມີຈິດໃຈຮັກຊາດ, ຮັກລະບອບໃໝ່, ມູນເຊື້ອຄວາມສາມັກຄີອັນເປັນຈິດໜຶ່ງໃຈດຽວ, ເດີນຕາມອຸດົມການແນວທາງຂອງພັກແຕ່ລະໄລຍະ, ເພື່ອນຳເອົາມູນເຊື້ອອັນອົງອາດກ້າຫານຂອງພັກໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ປາກົດຜົນເປັນຈິງ.